ນີ້ ເຮົາໄດ້ສອງໂຕເລີຍພີ່ນ້ອງ ໜ້າຈະແມ່ນກະຮອກກະແຕ. ວ່າເຮົາຄ້າງລຽບຮ້ອຍ. ໂອ້ ນ້ຳນີ້ຟົດແລ້ວ. ກາບສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະເຂົ້າຫ້ວຍ ໄປຫາເກັບຜັກຕາມຫ້ວຍ ເນື່ອງຈາກວ່າຊ່ວງນີ້ກະບໍ່ຄ່ອຍໄດ້ອອກໄປຫາກິນ ກະເລີຍບໍ່ມີແບບຂອງກິນຢູ່ບ້ານ ຈຳເປັນຕ້ອງໄດ້ອອກໄປຫາເກັບຜັກຕາມຫ້ວຍ ເພາະວ່າສອງສາມມື້ກະຮູ້ສຶກວ່າບໍ່ຄ່ອຍສະບາຍປານໃດ ກະເລີຍໄດ້ພັກ ບໍ່ໄດ້ອອກໄປໃສ. ແລະ ພິເສດຢາກຂອບຄຸນພີ່ຄົນນີ້ທີ່ສົ່ງເງິນທາງຊຸບເປີແຕງມາໃຫ້ແກ່ຄອບຄົວຂອງພວກເຮົາ. ຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ ທີ່ມີຄວາມເມດຕາ ແລະກະຢາກຂໍໃຫ້ໄດ້ຄືນເປັນຮ້ອຍເທົ່າພັນເທົ່າ. ແລະກະຢ່າລືມຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ຕອນນີ້ນີ້ເຮົາຍ່າງລົງກະຮອດຫ້ວຍແລ້ວ. ມີແຕ່ເຮົາຊິຍ່າງຫາຜັກເລີຍ ເພາະວ່າຜັກກະມີແຕ່ຜັກກູດແຫຼະເຮົາຫາ. ນ້ຳນີ້ໃສດີ ຫ້ວຍໂຕນີ້ ສະອາດ. ນີ້ ຜັກກູດນີ້ມີຢູ່ ມີແຕ່ເຮົາຈະເລີ່ມເກັບເລີຍ. ນີ້ ຜັກກູດນີ້ ຖ້າເຮົາລົງລຸ່ມອີກ ໜ້າຈະຫຼາຍຢູ່ແຖວລຸ່ມ. ແຕ່ເຮົາຊິລົງຮອດຫັ້ນ ແລ້ວກະຂຶ້ນເທິງອີກ. ບັນຍາກາດຍາມເຊົ້າ ອາກາດເຢັນດີ. ນີ້ ແດດກະເລີ່ມອອກແລ້ວ. ວັງໂຕນີ້ແຮ່ງຄັກ ປານີ້ຄືຊິມີຢູ່ ຖ້າເຮົາມຸດໄປເບິ່ງ. ມີແຕ່ເຮົາຊິຂ້າມໄປເບິ່ງເບື້ອງຫັ້ນອີກ. ຖ້າວ່າບໍ່ມີນີ້ ມີແຕ່ເຮົາຊິຂຶ້ນເທິງເລີຍ. ກະໄດ້ຫຼາຍເຕີບນີ້ ມີແຕ່ເຮົາຊິຍ່າງຂຶ້ນເທິງເລີຍ. ກ່ອນເຮົາຊິເມືອນີ້ ເຮົາເອົາປີກ້ວຍນີ້ ກົກມັນບໍ່ສູງປານໃດນີ້ ເຮົາບໍ່ຕັດກະໄດ້. ເສຍດາຍໝາກມັນ ເອົາແຕ່ປີ. ນີ້ ມີແຕ່ເຮົາຊິຍັດໃສ່ກະຖົງ ແລ້ວກະຍ່າງຂຶ້ນເທິງເລີຍ. ມີແຕ່ເຮົາຈະຍ່າງຫັ້ນ ເຮົາຂ້າມໄປເບື້ອງພຸ້ນກ່ອນ ຊິຍ່າງຂຶ້ນເທິງ ເພາະວ່າທາງນີ້ກະຍາກ ມີແຕ່ຕາດ. ໂອ້ ນ້ຳໃສຄັກ ນ້ອງເອີຍ. ຊ່ວງນ້ຳຫຼາຍນີ້ ເບື້ອງນີ້ກະນ້ຳນີ້ໄຫຼຫຼາຍນີ້. ດຽວນີ້ນີ້ມັນບົກແລ້ວ. ຟາກເບື້ອງຫັ້ນນີ້ຍັງຫຼາຍ. ຕອນນີ້ເຮົາກະໄປຍາກຄືກັນທາງນັ້ນ. ຂ່ຂຽດ. ໂອ້ ຄືຊິແມ່ນມັນ ເອົ້າ ຂຽດອີ່ຫຼີ. ໂອ້ ມັນເຂົ້າຮູແລ້ວ. ຕາຍ ຢູ່ນີ້ ເຮົາເບິ່ງບໍ່ຄັກ ບາງຢ່າງນີ້ ຂຽດກໍມັນໄຂ່ນີ້ຈົນຮອດຕອນເຊົ້າເລີຍ ມັນວາງໄຂ່. ແຕ່ເຮົາຊິຍ່າງຂຶ້ນເທິງ ເຮົາໄປຕາມຫ້ວຍນີ້ ບາງທີເຮົາໄດ້ຂຽດກໍມີ ເພາະວ່າຂຽດນີ້ມັນໂດດ ບ່ອນມັນຕື້ນນີ້ ພໍດີເຮົາໄປຈັບໄດ້ ຖ້າວ່າມັນໂດດ. ສ່ວນຫຼາຍນີ້ເຮົາຍ່າງໄປຕາມຫ້ວຍນີ້ກໍໄດ້ສອງສາມໂຕ. ນີ້ ບໍລິເວນນີ້ນີ້ມີສວນໝາກນັດ ນີ້ ສວນໝາກນັດເກົ່າ ທີ່ເຂົາປູກໄວ້ແຕ່ສະໄໝກ່ອນໆ. ເຮົາບໍ່ຮູ້ເຈົ້າຂອງ. ເຮົາເຫັນຂຽດມັນມຸດນີ້ ມັນວາງໄຂ່ ມີແຕ່ເຮົາຊິໄປງົມເບິ່ງເລີຍ. ແຕ່ວ່າຕອນງົມນີ້ບໍ່ໄດ້ຖ່າຍ ເພາະວ່າບໍ່ມີມືກ້ອງ. ນີ້ ເຮົາໄດ້ສອງໂຕເລີຍພີ່ນ້ອງເອີຍ ໂຕແມ່ກັບໂຕຜູ້. ເຮົາງົມໄປງົມມານີ້ເກືອບບໍ່ໄດ້ ມັນເຂົ້າໃນຫຼືບຫີນ. ຢູ່ເທິງຫັ້ນກໍມີຄືກັນຫັ້ນ ເຮົາໄປຫາ ເຮົາເຫັນຫຼາຍໂຕ ແຕ່ວ່າເຮົາບໍ່ໄດ້ ເພາະວ່າຖ້າວ່າຕອນກາງຄືນນີ້ ເຮົາຈັບນີ້ສະບາຍ. ໂອ້ ເສຍດາຍ ໄດ້ແຕ່ສອງໂຕ. ບ່ອນນີ້ນີ້ແຄ່ແນ່ ຫີນແຕ່ກ່ອນນ້ອຍໆ ເຮົາກຶ່ງອອກເລີຍ. ເຮົາມາຟາກເບື້ອງນີ້ອີກ ນີ້ນ້ຳຫຼາຍ ຜັກກູດກໍຫຼາຍ ແຕ່ເຮົາຊິເອົາເລີຍ. ເຮົາຍ່າງຂຶ້ນເທິງເລີຍ ຈົນຮອດບ່ອນທີ່ເຮົາເຮັດກິນມື້ນັ້ນ ເຮົາຈະພັກ. ເຮົາຍ່າງໄປກະໃກ້ຮອດບ່ອນທີ່ເຮົາເຮັດກິນ. ເຮົາເຮັດກິນ ເຮົາລົງມື້ນັ້ນນີ້ແມ່ນຢູ່ເທິງຫັ້ນ. ມີແຕ່ເຮົາຈະເກັບເອົາຜັກກູດແຖວນີ້ກ່ອນ ແລ້ວຈຶ່ງຄ່ອຍຂຶ້ນເທິງເລີຍ. ໂອ້ ຝັ່ງເບື້ອງຫັ້ນມີໝາກເດື່ອ. ມີແຕ່ເຮົາຊິລອງໄປເບິ່ງເລີຍວ່າມັນມີໝາກໂຕມັນສຸກບໍ່. ໂອ້ ບໍ່ເຫັນມີໝາກມັນສຸກ. ໂຕນີ້ກະແກ່. ໂອ້ ນີ້ມັນສຸກ. ໂອ້ ໜ້າຈະແມ່ນກະຮອກກະແຕນີ້. ມີແຕ່ເຮົາຊິຍ່າງຂຶ້ນເທິງເລີຍ ເພາະວ່າຕອນນີ້ກໍເວລາ 10 ໂມງແລ້ວນະ. ເຮົາຍ່າງຂຶ້ນເທິງແລ້ວກະຫາຟືນຫາໄຟກ່ອນ. ບັນຍາກາດນີ້ເຢັນຄັກ. ນີ້ ຫັ້ນແຫຼະ ຢູ່ເທິງຫັ້ນແຫຼະ ບ່ອນທີ່ເຮົາຈະເຮັດກິນ. ມີແຕ່ເຮົາຈະຂຶ້ນມາພັກເລີຍ. ຕອນນີ້ກໍຮອດບ່ອນທີ່ເຮົາຈະພັກເຮັດກິນເລີຍ. ນີ້ ບ່ອນທີ່ເຮົາຈະເຮັດກິນກໍຄືຢູ່ນີ້ແຫຼະ. ເຮົາຈະດັງໄຟເລີຍຢູ່ນີ້. ຕອນນີ້ຟືນເຮົາກະຫາລຽບຮ້ອຍ ແຕ່ເຮົາຈະຕັດເປັນທ່ອນເປັນທ່ອນ ແລ້ວກະສຸມ. ຕອນນີ້ນີ້ເຮົາກອງຟືນກະສຳເລັດລຽບຮ້ອຍ ມີແຕ່ເຮົາຈະດັງໄຟເລີຍ. ເຮົາດັງໄຟກະລຽບຮ້ອຍ ມີແຕ່ເຮົາຈະມາເຮັດຂອງກິນເລີຍ. ເຮົາຈະມາເບິ່ງໃນກະທົງເລີຍ. ເຮົາມາວັນນີ້ເຮົາກະໄດ້ຖືໝໍ້ມານຳ ເພາະວ່າເຮົາຮູ້ວ່າແຖວນີ້ນີ້ບໍ່ມີໄມ້ໄຜ່. ກໍເລີຍໄດ້ຖືໝໍ້ນີ້. ປີກ້ວຍທີ່ເຮົາເກັບຂອງຢານີ້. ອັນນີ້ກໍຄືຂຽດທີ່ເຮົາຈັບໄດ້. ຈະເອົາຜັກ ນີ້ ຜັກກໍຫຼາຍເຕີບ. ເຮົາກິນເຂົ້າແລ້ວ ແລ້ວຈຶ່ງໄປຫາອີກ. ນີ້ ເອົາອອກບໍ່ເບິດກໍບໍ່ເປັນຫຍັງ ເພາະວ່າເຮົາເອົາແຕ່ສ່ຳເຮົາຊິເຮັດກິນ. ເຮົາຈະເຮັດກິນແຕ່ສ່ຳນີ້ແຫຼະ. ນີ້ຜັກ ເຫຼືອຫັ້ນແມ່ນເຮົາຍັດໃສ່ກະທົງອີກ ເພາະວ່າສ່ຳນີ້ກໍຫຼາຍເຕີບ. ປີກ້ວຍນີ້ເຮົາຈະຈີ່ເອົາ. ເຮົາຈະລ້າງຜັກກ່ອນ. ມີແຕ່ເຮົາຈະຕັກນ້ຳມາຄ້າງໄວ້ ເພື່ອໃຫ້ມັນຮ້ອນ ແລ້ວເຮົາລວກຂຽດ. ຂຽດຂອງເຮົາກະເຮົາລວກລຽບຮ້ອຍ ມີແຕ່ເຮົາຈະລ້າງ ແລ້ວກະປາດໄສ້ມັນອອກ. ຕອນນີ້ຂຽດຂອງເຮົາກະເຮົາເຮັດຄວາມສະອາດລຽບຮ້ອຍ ມີແຕ່ເຮົາຈະເອົານ້ຳນີ້ຖອກໃສ່ເລີຍ. ເຮົາຕົ້ມຂຽດນີ້ກ່ອນ ແລ້ວຈຶ່ງຄ່ອຍໃສ່ຜັກກູດ. ສ່ຳນີ້ກະໂອເຄແລ້ວ. ວ່າເຮົາຄ້າງລຽບຮ້ອຍ ແລ້ວເຮົາຈະຈີ່ເລີຍ. ນີ້ ປີກ້ວຍ. ນ້ຳນີ້ຟົດແລ້ວ ເຮົາຈະໃສ່ໝາກເຜັດນີ້ເປັນໜ່ວຍ ເພາະວ່າເຮົາໃສ່ນີ້ ໃສ່ຫຼາຍກໍບໍ່ເປັນຫຍັງ ມັນບໍ່ເຜັດ. ນີ້ ຢູ່ນີ້ນີ້ມີເກືອ ແປ້ງນົວ ເຮົາໃສ່ລຽບຮ້ອຍ ກະທຽມ. ເພື່ອໃຫ້ມັນຫອມ. ຕອນນີ້ຂຽດກໍໜ້າຈະສຸກແລ້ວ ເຮົາຈະເອົາຜັກກູດລົງເລີຍ. ຜັກກູດນີ້ເຮົາຕົ້ມບໍ່ດົນ. ໂອ້ ເຮົາຈະໃສ່ຜັກບົ່ວ ອັນນີ້. ເຮົາໃສ່ນີ້ຮະ ເຮົາອັດແລ້ວກະປົງເລີຍຈັກໜ່ອຍ. ໂອ້ ກິ່ນຫອມອຸຍໆເລີຍພີ່ນ້ອງເອີຍ. ນີ້ ຂຽດ ກະທຽມເຂົາໃສ່ເປັນໜ່ວຍເລີຍ ໝາກເຜັດກໍໃສ່ເປັນໜ່ວຍ. ແມ່ນແຕ່ເຮົາຈະຕັກໃສ່ຖ້ວຍເລີຍ. ຕອນນີ້ນີ້ປີ້ຂອງເຮົາກໍສຸກລຽບຮ້ອຍ ແມ່ນແຕ່ເຮົາຈະປົງເລີຍ. ເຮົາປົງແລ້ວ ແລ້ວກໍປອກໆໃສ່ຖ້ວຍເລີຍ. ເຮົາປອກເອົາແຕ່ໂຕອ່ອນໆ ໂຕແກ່ນີ້ເຮົາກະຖິ້ມ ບໍ່ກິນ. ນີ້ແຫຼະ ສຳລັບອາຫານທ່ຽງກະເບິດແຕ່ສ່ຳນີ້ ແຕ່ເຮົາຈະຈັດພາເຂົ້າກິນເຂົ້າເລີຍ. ຕອນນີ້ເຮົາຈັດພາເຂົ້າກະສຳເລັດລຽບຮ້ອຍ ແຕ່ເຮົາຈະລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ ກິນຂອງທຳມະຊາດ. ອ້າວ ເນື້ອມັນຍັງຕິດຢູ່ຫັ້ນ ມີແຕ່ກະດູກ. ກິນເຂົ້າຕາມຫ້ວຍນີ້ແຊບ ເພາະວ່າຂອງກິນກະຫາຈາກປ່າເບິດ. ຜັກຂຽດພີ່ນ້ອງເອີຍ. ຕອນນີ້ເຮົາກິນເຂົ້າກະສຳເລັດລຽບຮ້ອຍເນາະ ແຕ່ເຮົາຈະມາກິນນ້ຳກ່ອນ. ຫຼັງຈາກເຮົາກິນເຂົ້າແລ້ວນີ້ ເຮົາຈະນັ່ງພັກຜ່ອນ ກິນໝາກເດື່ອກ່ອນ ແລ້ວຈຶ່ງຄ່ອຍເດີນທາງຕໍ່ອີກ. ນີ້ແຫຼະຜັກທີ່ຍັງເຫຼືອ ຜັກທີ່ເຮົາຫາຄາບເຊົ້າ ເຫຼືອຍັງຖົງໜຶ່ງ ເຮົາໃສ່ຖົງລຽບຮ້ອຍ ແລະ ຕອນນີ້ກໍເວລາ 1 ໂມງຍັງແລ້ວ ແລະ ເຮົາຊິຍ່າງເມືອຕາມຫ້ວຍອີກ ແລ້ວກະເກັບຜັກຕາມຫ້ວຍເລີຍ. ໝາກເດື່ອນີ້ເຮົາຈະລອງປາດ ກິນນີ້ຫອມຄັກ ຫວານນີ້ ນີ້ ໜູນີ້ມັນມາກິນເລີຍ ແຕ່ເຮົາຊິປາດເລີຍ. ໜ້າຈະຫວານຢູ່. ເຮົາເຂົ້າຕາມຫ້ວຍນີ້ ໄດ້ກິນຂອງປ່ານີ້ຫຼາຍຊະນິດ. ຖ້າເຮົາໄປຫ້ວຍໃກ້ໆ ຫວານຄັກ. ມີແຕ່ເຮົາກຽມເຄື່ອງ ແລ້ວກະຍ່າງເມືອເລີຍ. ຍ່າງເມືອຕາມຫ້ວຍນີ້ແຫຼະ ເກັບຜັກຕາມຫ້ວຍ. ແຕ່ວ່າຕອນເກັບຜັກເກັບພືດຊະນິດອື່ນໆນີ້ ເຮົາຈະບໍ່ໄດ້ຖ່າຍ ມີແຕ່ເຮົາຖ່າຍຕອນເຮົາຍ່າງເມືອເລີຍ. ຕອນນີ້ເຮົາກະເລີ່ມອອກເດີນທາງແລ້ວ. ເຮົາຈະໄປຈົນຮອດຢູ່ເທິງຫັ້ນ ມີທາງລັດທີ່ເຮົາຍ່າງເມືອ ເຮົາອອກຈາກຫ້ວຍ. ບັນຍາກາດຕາມຫ້ວຍນີ້ ແຮ່ງແດດອອກນີ້ແຮ່ງຄັກ. ຖ້າວ່າເປັນເດືອນ 3 ເດືອນ 4 ນີ້ ບັນຍາກາດຢູ່ບ້ານນີ້ຮ້ອນແຮງ, ແຕ່ວ່າເຮົາເຂົ້າຫ້ວຍແນວນີ້ນີ້ ອາກາດເຢັນດີ. ແຖວນີ້ນີ້ຜັກກູດກະບໍ່ຄ່ອຍມີ. ຖ້າວ່າບ່ອນໃດມີຕົ້ນໄມ້ໃຫຍ່. ຕອນນີ້ເຮົາກະຮອດທາງລັດແລ້ວນີ້ ທາງນີ້ແຫຼະ ທາງລັດຂຶ້ນເທິງເລີຍ. ເຮົາຈະບໍ່ລົງທາງຫ້ວຍອີກ ມີແຕ່ເຮົາຊິຍ່າງເມືອບ້ານເລີຍ. ຕອນນີ້ຜັກເຮົາກະເກັບລຽບຮ້ອຍ ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ.